ສະບາຍດີ, ມື້ນີ້ມາພົບກັບແອດອີກແລ້ວເນາະ. ມື້ນີ້ແອດເອງກະມີເລື່ອງທີ່ຈະມາເລົ່າໃຫ້ທຸກຄົນຟັງ. ເລື່ອງຂອງມື້ນີ້ທີ່ແອດຈະມາເລົ່າໃຫ້ທຸກຄົນຟັງເນາະ ມີຊື່ເລື່ອງວ່າ ເລື່ອງลี้ລັບທີ່ພິສູດບໍ່ໄດ້. ແອດກະຄິດຕະຫຼອດໄດ໋ວ່າຈະເອົາເລື່ອງນີ້ມາເລົ່າໃຫ້ທຸກຄົນຟັງດີບໍ່, ເພາະວ່າເລື່ອງນີ້ເປັນເລື່ອງທີ່ວ່າເກີດຂຶ້ນນຳໂຕແອດເອງ. ເປັນເລື່ອງທີ່ວ່າຈົນຮອດທຸກມື້ນີ້ເນາະ ແອດກໍຍັງບໍ່ສາມາດທີ່ຈະຫາຄຳຕອບໄດ້ເລີຍວ່າ ເລື່ອງລາວມັນເກີດຂຶ້ນໄດ້ແນວໃດ. ເລື່ອງນີ້ຕ້ອງຍ້ອນກັບໄປຕອນແອດຢູ່ ມ.4 ເນາະ ປະມານ 14-15 ປີ. ແລະຕອນນີ້ແອດກະ 26-27 ເນາະ, ກໍເປັນເລື່ອງທີ່ວ່າເກີດຂຶ້ນມາດົນຫຼາຍປີແລ້ວເນາະ, ຫຼາຍສິບປີລະ. ກະຈົນຮອດທຸກມື້ນີ້ແອດກະຍັງແບບສົງໄສຢູ່ວ່າເພິ່ນແມ່ນໃຜ. ຄືເຄສຂອງແອດເອງນີ້ບໍ່ແມ່ນໝໍຊົງ ຫຼືວ່າອີ່ຫຍັງເດ, ແອດກະຍັງງົງຄືກັນວ່າມັນຈະເປັນລັກສະນະແນວໃດຊີ້ນະ. ຄືຕ້ອງຍ້ອນກັບໄປຕອນແອດຢູ່ ມ.4 ອາຍຸປະມານ 14-15 ປີເນາະ, ຕອນນີ້ແອດກະ 26-27 ລະ, ກະເລື່ອງເກີດຂຶ້ນມາຫຼາຍສິບປີແລ້ວເນາະ. ຄືຕອນທີ່ມັນເປັນຈຸດເລີ່ມຕົ້ນເລີຍເນາະ, ເປັນຈຸດເລີ່ມຕົ້ນເລີຍກໍຄື ແອດຫັ້ນໄດ້ໄປສົ່ງສະການໝູ່ຄົນໜຶ່ງທີ່ວ່າເສຍຊີວິດກະທັນຫັນເນາະ, ລະແອດຫັ້ນກະໄດ້ໄປລະ. ຕອນທີ່ວ່າແອດໄປສົ່ງສະການໝູ່ຫັ້ນ ກະເປັນຊ່ວງທີ່ແອດຫັ້ນຫາກະຜ່າຕັດໄສ້ຕິ່ງໄດ້ປະມານ 2 ທິດ. ພໍຫຼັງຈາກທີ່ວ່າແອດໄປສົ່ງສະການໝູ່ມາເນາະ, ແອດກະມາຂາຍເຄື່ອງຊ່ວຍແມ່ເນາະ ຢູ່ຕະຫຼາດຫ້ວຍຫົງຫັ້ນ. ແລ້ວແບບວ່ານັ່ງໄປແລ້ວຢູ່ໆແອດກະສະຫຼົບໄປເນາະ, ແບບຢູ່ໆແບບຄືມີອີ່ຫຍັງແບບວ່າຍ່າງມາຕຳແອດຊີ້ນະ, ແລ້ວກະສະຫຼົບໄປເລີຍ ແບບໜ້າມືດມາບາດດຽວ. ທັງໆທີ່ຕອນນັ້ນຫັ້ນແອດກະແຂງແຮງດີເດ້ ບໍ່ໄດ້ມີອາການອີ່ຫຍັງອີກ. ສະຫຼົບໄປລະ ແມ່ແອດເນາະ ກັບຄົນຢູ່ຕະຫຼາດຫັ້ນຕົກໃຈນະ, ກະແລ່ນມາເບິ່ງ ແລະທຸກຄົນກະບອກແມ່ວ່າໃຫ້ພາແອດຫັ້ນໄປໂຮງໝໍ. ພໍໄປໂຮງໝໍເນາະ ໝໍເພິ່ນກະກວດອີ່ຫຍັງນີ້ແຫຼະ ກວດທຸກຢ່າງ. ແລ້ວຕອນນັ້ນກະແອດກໍບໍ່ຮູ້ວ່າຢູ່ໂຮງໝໍດົນສ່ຳໃດ ເພາະວ່າສະຫຼົບໄປກະບໍ່ຮູ້ເນາະ ບໍ່ໄດ້ສະຕິ ບໍ່ຮູ້ສຶກໂຕ. ລະໝໍເພິ່ນກະກວດ ເພິ່ນກະວ່າບໍ່ມີອີ່ຫຍັງຜິດປົກກະຕິ, ຮ່າງກາຍຫັ້ນປົກກະຕິດີເລີຍ. ລະແມ່ຮ້ອນໃຈເນາະ ກະບອກໃຫ້ໝໍຫັ້ນກວດໃຫ້ອີກ. ໝໍເພິ່ນກະກວດໃຫ້ອີກເທື່ອໜຶ່ງເນາະ, ໝໍເພິ່ນກະຍັງຢືນຢັນຄຳເດີມວ່າບໍ່ມີອີ່ຫຍັງຜິດປົກກະຕິ. ລະໝໍກະມາຖາມແອດເນາະວ່າ ເປັນຄົນຄິດຫຼາຍບໍ່ ແບບໄດ້ມີບັນຫາ ລ່າສຸດນີ້ມີບັນຫາກັບໃຜບໍ່ຊີ້ນະ ທີ່ວ່າເຮັດໃຫ້ຄິດຫຼາຍຊີ້ນະ ເພາະອາການຄືຄົນຄິດຫຼາຍ. ຕອນນັ້ນແອດກະບອກເລີຍວ່າແອດຫັ້ນບໍ່ໄດ້ຄິດຫຍັງ ແລ້ວກະບໍ່ໄດ້ແບບວ່າຜິດກັບໃຜ ເພາະວ່າຕອນຊ່ວງໄວລຸ້ນ ຊ່ວງນັ້ນເປັນຊ່ວງທີ່ວ່າ ອີ່ຫຍັງທີ່ແບບມີຄວາມສຸກຫັ້ນນະ ເປັນຊ່ວງທີ່ມ່ວນ ເປັນຊ່ວງທີ່ບໍ່ມີຫຍັງໃຫ້ຄິດ. ລະພໍກັບມາບ້ານເນາະ ພໍກັບມາບ້ານມື້ນັ້ນ ຕອນເດິກແອດກະເປັນອີກ ກະຄືຢູ່ໆກະກຳລັງຍ່າງໄປເນາະ ກະສະຫຼົບລົງ. ແມ່ກະບໍ່ຮູ້ຊິເຮັດເນາະ ກະເອົາໄປໂຮງໝໍອີກ ເອົາໄປໂຮງໝໍ ໝໍຊິສັກຢາໃຫ້ ກະຕອນນັ້ນແບບຟື້ນເລີຍ ແອດກະຟື້ນ ຟື້ນຂຶ້ນມາອີກເທື່ອນີ້ ແອດກະຢູ່ໂຮງໝໍອີກ. ລະບັດນີ້ແມ່ແອດກະເລີຍແບບຮ້ອນໃຈ ຮ້ອນໃຈ ລະກະໃຫ້ໝໍເຊັກອີກ ໝໍກະເຊັກອີກໃຫ້ຄືເກົ່າ ກະຍັງແບບປົກກະຕິ. ລະແມ່ກະງົງວ່າ ບໍ່ຮູ້ວ່າແອດຫັ້ນເປັນຫຍັງ. ພໍດີແມ່ແອດກະເລີຍໂທໄປປຶກສາພີ່ນ້ອງຢູ່ຫວຽດເນາະ ເພາະວ່າແມ່ແອດເປັນຄົນຫວຽດ ກະໂທໄປປຶກສາພີ່ນ້ອງຢູ່ຫວຽດ. ພີ່ນ້ອງຢູ່ຫວຽດກະຖາມເນາະ ຖາມເລື່ອງລາວຕ່າງໆ ແມ່ແອດກະເລົ່າໃຫ້ຟັງ. ລະກະມີປ້າເນາະ ປ້າຂອງແອດເອງ ທີ່ວ່າເພິ່ນຢູ່ຫວຽດ ເພິ່ນກະບອກວ່າ ໂອ້ ອາການແນວນີ້ນີ້ ຄືອາການແບບຜີເຂົ້າເລີຍ. ລະເພິ່ນກະຖາມວ່າ ຕີນມືຫັ້ນເຢັນບໍ່ ເຫື່ອອອກບໍ່? ລະຕອນນັ້ນແມ່ແອດເອງເພິ່ນກະຍັງບໍ່ທັນໄດ້ສັງເກດເນາະ ແມ່ແອດວ່າດຽວຊິຕິດຕາມອາການເບິ່ງອີກກ່ອນ. ລະປ້າເພິ່ນວ່າຖ້າຕີນມືເຢັນ ລະກະແບບເຫື່ອອອກເນາະ ແຕ່ວ່າໂຕຫັ້ນອຸ່ນຫັ້ນນະ ລະແມ່ນເລີຍ ແມ່ນໄປແບບທາງດ້ານลี้ລັບ ອັນໄສຍະສາດເລີຍ ໃຫ້ເບິ່ງດີໆ ລະກະເປັນແນວໃດລະໃຫ້ໂທບອກເພິ່ນ. ລະຄືນນັ້ນຄືແອດກະເປັນອີກ ຄືແອດເປັນຢູ່ປະມານທິດໜຶ່ງ ລະແບບວ່າປ້າເພິ່ນກະບອກວ່າແມ່ນແທ້ໆແຫຼະ ເພາະວ່າໄປໂຮງໝໍກະກວດແບບບໍ່ເຫັນໂລກຫັ້ນນະ. ລະມີຄືນນັ້ນເນາະ ຄືນທີ່ວ່າໄປ ແມ່ແອດກັບແອດຫັ້ນໄປຊື້ເຂົ້າບໍ ຫຼືວ່າໄປໃສນີ້ແຫຼະ ຂີ່ລົດໃຫຍ່ໄປ. ລະພໍດີກັບມາຮອດບ້ານ ລະຢູ່ໆແອດກະແບບສະຫຼົບໄປເລີຍ ສະຫຼົບໄປເນາະ ລະກະແອດບໍ່ຮູ້ໂຕ ແຕ່ວ່າຕໍ່ຈາກນີ້ຫັ້ນຈະເປັນສິ່ງທີ່ວ່າ ແມ່ແອດເອງເປັນຄົນເລົ່າເນາະ ກໍຄືແມ່ແອດເອງເປັນຄົນບອກຫັ້ນນະ ເລົ່າຄືນໃຫ້ແອດຟັງຫັ້ນນະ ກໍຄືພໍຫຼັງຈາກທີ່ວ່າລົ້ມລົງປຶບເນາະ ລະແອດກໍລຸກນັ່ງ ລຸກນັ່ງແລ້ວກໍຫົວແບບນີ້ນະ ຫົວແບບສະຫຍອງເລີຍນະ. ລະບັດນີ້ແມ່ແອດບໍ່ຮູ້ຊິເຮັດເນາະ ກໍເລີຍແບບໂທໄປຫາປ້າທີ່ວ່າເພິ່ນຢູ່ໜອງບົວທອງຫັ້ນນະ ກໍຄືເປັນປ້າເປັນທາງຝັ່ງພໍ່ຂອງແອດເອງ. ໂທຫາປ້າລະປ້າເພິ່ນກໍບອກ ຕອນນັ້ນປ້າແອດກໍແບບຢູ່ໜອງບົວທອງ ຢູ່ໃກ້ກັບວັດໜອງບົວທອງເລີຍເດ້. ລະຈະມີພະອາຈານພະໜຶ່ງທີ່ວ່າເພິ່ນຊື່ອາຈານສົມໝາຍເນາະ ລະປ້າຂອງແອດເອງກໍບອກແມ່ວ່າ ໃຫ້ຮີບພາແອດຫັ້ນໄປຫາເພິ່ນ ດຽວເພິ່ນຊິພາໄປຫາອັນອາຈານເພິ່ນຊີ້ນະ. ພໍແອດໄປຮອດຄືພາກັນຫາມແອດໄປເລີຍໄດ໋ຕອນນັ້ນນະ. ອັນນີ້ຄືແບບເປັນຄຳເວົ້າຂອງທຸກຄົນເລົ່າຄືນຫັ້ນນະ ແອດກໍພໍຈື່ ລະກໍພາແອດໄປວັດໜອງບົວທອງຫັ້ນ ວັດໜອງບົວທອງຫັ້ນລະ ອາຈານເພິ່ນກໍຄືໄປແລ້ວກໍນັ່ງຖ້າຢູ່ນອກກຸຕິ ລະອາຈານເພິ່ນກໍຍ່າງອອກມາ ຄືຕອນນັ້ນອາຈານເພິ່ນເກັ່ງເດ້ ອາຈານ ພະອາຈານສົມໝາຍຫັ້ນ ເພິ່ນເກັ່ງ ລະເພິ່ນກໍດັງເຕີບໄດ໋ໃນຊ່ວງນັ້ນ. ລະເພິ່ນມາ ເພິ່ນກໍມານັ່ງ ເພິ່ນກໍຫຼັບຕານີ້ແຫຼະ ມານັ່ງໄດ້ແປັບໜຶ່ງນີ້ແຫຼະ ລະເພິ່ນກໍບອກວ່າ ເພິ່ນຫັ້ນສື່ສານນຳວິນຍານນີ້ບໍ່ໄດ້ ເພາະວ່າວິນຍານໂຕນີ້ຫັ້ນເປັນວິນຍານຕ່າງປະເທດ ເພິ່ນເວົ້າຊີ້ນະ ເປັນວິນຍານທາງຝັ່ງແມ່ບໍຊີ້ນະ ເພາະວ່າອາຈານເພິ່ນກໍຮູ້ວ່າແມ່ຂອງແອດເອງຫັ້ນເປັນຄົນຫວຽດ. ລະແມ່ກໍບອກເນາະວ່າ ແມ່ນໆ ລູກຫັ້ນເປັນຄົນຫວຽດ ແຕ່ວ່າວິນຍານນີ້ບໍ່ຮູ້. ລະຕອນນັ້ນແມ່ແອດເອງກໍເລີຍເວົ້າພາສາຫວຽດນຳຫັ້ນນະ. ລະຢູ່ໆແອດກະຫົວ ລະແອດກະເວົ້ານີ້ແຫຼະ ເວົ້າຫຍັງຈັກຢ່າງ ອັນນີ້ຄືບໍ່ຮູ້ເລີຍວ່າເວົ້າຫຍັງ ເພາະວ່າແມ່ແອດກໍບໍ່ໄດ້ເລົ່າເນາະວ່າເວົ້າຫຍັງ. ລະອາຈານເພິ່ນກໍເຮັດພິທີໃຫ້ເນາະ ເພິ່ນກໍບອກໃຫ້ແອດເຂົ້າໄປໃນກຸຕິ ລະເພິ່ນກໍຂຽນຍັນລົງຢູ່ຫຼັງໃຫ້ ແລ້ວລະກະເພິ່ນກໍເອົານ້ຳມົນໃຫ້ເນາະ ລະເພິ່ນກໍບອກວ່າ ນ້ຳມົນນີ້ໃຫ້ຫັນໄປທາງທິດຕາເວັນຕົກອາບຊີ້ນະ. ພໍກັບມາບ້ານເນາະ ຄືຕອນນັ້ນຍັງບໍ່ທັນໄດ້ສະຕິໄດ໋ ຕອນນັ້ນເພິ່ນວ່າ ກັບມາບ້ານລະບັດນີ້ແອດກໍບໍ່ຍ່າງເຂົ້າເຮືອນ ຄືແບບວ່າບໍ່ຍ່າງເຂົ້າເຮືອນ ແຕ່ວ່າເວົ້າຫັ້ນນະ ເວົ້າເບື່ອຍໄປເລີຍ. ລະບັດນີ້ຖາມໄປຖາມມາເນາະ ລະແມ່ແອດກໍຈຶ່ງຮູ້ວ່າ ເພິ່ນຫັ້ນຢາກກິນເຂົ້າ. ແມ່ແອດກໍໄປຊື້ໄກ່ມາໂຕໜຶ່ງ ກໍຄືໂຕໃຫຍ່ເດ້ ໂຕໜຶ່ງ ລະກະເຂົ້າ ລະກະເພິ່ນກໍບອກວ່າໃຫ້ໄຕ້ທຽນຫັ້ນນະ ຄືວິນຍານທີ່ວ່າຢູ່ໃນໂຕຂອງແອດຫັ້ນນະ ເພິ່ນບອກວ່າໃຫ້ໄຕ້ທູບ ລະເພິ່ນກໍນັ່ງກິນ ນັ່ງກິນຈົນໝົດນະ ໄກ່ໂຕໜຶ່ງນະ ຄືຍັງງຶດຢູ່ວ່າກິນໝົດໄດ້ຈັ່ງໃດ. ລະບັດນີ້ຖາມ ລະບັດນີ້ຖາມຂໍ້ມູນໄປຂໍ້ມູນມາເນາະ ເພິ່ນກະບອກຫັ້ນນະ ຄືວິນຍານໂຕນັ້ນກະບອກວ່າຊື່ຫັ້ນຊື່ຫັ້ນ ຊິຢູ່ນີ້ຢູ່ນີ້ຊີ້ນະ. ລະເພິ່ນບອກວ່າເພິ່ນນັ້ນເປັນຄົນຫວຽດທີ່ວ່າມາຢູ່ລາວລະປະສົບອຸບັດຕິເຫດ ລະບັດນີ້ເພິ່ນບໍ່ສາມາດທີ່ວ່າຈະກັບປະເທດໄດ້ເນາະ ບໍ່ກັບຫວຽດບໍ່ໄດ້ຫັ້ນນະ. ລະເພິ່ນເປັນວິນຍານເລ່ລ່ອນ ລະບັດນີ້ເພິ່ນມາເຫັນແອດແບບວ່າຂວັນອ່ອນຊີ້ນະ ເພິ່ນກະເລີຍຢາກສື່ຜ່ານທາງນີ້ຊີ້ນະ. ລະແມ່ແອດກະຕອນນັ້ນແບບວ່າກະບໍ່ຮູ້ຊິເຮັດເນາະ ກະເລີຍແບບຮັບປາກວ່າ ວ່າແມ່ແອດຫັ້ນຊິໄປຖາມເລື່ອງລາວເນາະ ໄປສືບ ລະກະຊິເຮັດພິທີໃຫ້ ລະຊິບອກພີ່ນ້ອງມາເອີ້ນວິນຍານກັບຄືນໄປໃຫ້ຊີ້ນະ. ລະກະມື້ຕໍ່ມາເນາະ ແມ່ແອດກະເລີຍຂຶ້ນໄປວັດຫວຽດຫັ້ນນະ ວັດເຟີຕິກ ຢູ່ແຖວວັດທາດຝຸ່ນຫັ້ນ ກະໄປຖາມຂໍ້ມູນນີ້ແຫຼະວ່າມີຄົນຊື່ນີ້ຊື່ນີ້ບໍ່ ເກີດມື້ນີ້ວັນທີນີ້ຊີ້ຫັ້ນນະ. ທຳອິດກະຍັງສືບບໍ່ໄດ້ເນາະ ຈົນເວລາຜ່ານໄປປະມານ 2-3 ມື້ນີ້ແຫຼະ ກະມີຄົນໂທມາບອກແມ່ແອດເນາະວ່າ ຄົນທີ່ວ່າຖາມຫາຫັ້ນແມ່ນແທ້ເນາະ ຄືເປັນຄົນຫວຽດທີ່ວ່າປະສົບອຸບັດຕິເຫດແທ້ ແຕ່ວ່າມາລະບໍ່ຮູ້ພີ່ນ້ອງປ້ອງປາຍເນາະ. ທາງສະມາຄົມຫວຽດຫັ້ນກະໄດ້ແບບວ່າເຮັດພິທີເນາະ ລະກະເຮັດພິທີຢູ່ນີ້ ແຕ່ວ່າບັດແລ້ວກະໄປສົ່ງສົບຫັ້ນນະ ຢູ່ແຖວຊາຍແດນເນາະ ລະກະໃຫ້ພີ່ນ້ອງຫັ້ນມາຮັບຊີ້ນະ. ນັ້ນແຫຼະ ລະແມ່ກະ ຄືທຸກຄົນພາກັນອຶ້ງເນາະ ຕົກໃຈແຮງວ່າ ໂອ້ ເລື່ອງແນວນີ້ມັນແມ່ນແທ້ຫວາຊີ້ນະ. ລະກະເປັນຈັ່ງຊັ້ນແຫຼະ ແອດກະຈັ່ງຊັ້ນແຫຼະ ກະສະຫຼົບ ສະຫຼົບລະກະຕື່ນ ສະຫຼົບລະກະຕື່ນ ຕື່ນມາກະມີເລື່ອງລາວໃໝ່ໆ ທີ່ວ່າທຸກຄົນເລົ່າໃຫ້ຟັງອີກ ກໍຄືແບບແອດຫັ້ນຖືກຜີເຂົ້າ ເປັນຈັ່ງຊັ້ນຫັ້ນນະ. ລະຈົນແບບວ່າ ຈົນແມ່ແບບວ່າ ໂອ້ ຄັນຊິໃຫ້ແບບເປັນຈັ່ງຊີ້ຕະຫຼອດ ລູກກະແບບຊິມີບັນຫາໄດ໋ ເພາະວ່າແມ່ແອດກະແບບໄປຖາມຫຼາຍໆຄົນຫັ້ນນະ. ສ່ວນຫຼາຍແມ່ແອດກະຈະແບບໄປຖາມທາງຝັ່ງຫວຽດກ່ອນເນາະ ແຕ່ວ່າບັດເຮັດພິທີກະເຮັດວິທີແກ້ກະ ແມ່ແອດກໍຈະມາແກ້ທາງຝັ່ງລາວ. ລະຄືວ່າ ຄືວິນຍານທຸກໂຕທີ່ວ່າມາຜ່ານແອດເອງຫັ້ນນະ ບອກຂໍ້ມູນຫັ້ນຖືກໝົດເລີຍ. ລະບາດນີ້ໝູ່ຂອງແມ່ແອດຫັ້ນນະ ທີ່ວ່າເຫັນແບບນັ້ນເນາະ ເພາະວ່າທຸກເທື່ອທີ່ແອດຟື້ນຂຶ້ນມາເນາະ ຕື່ນຂຶ້ນມາຫັ້ນ ມັນເມື່ອຍ ມັນເມື່ອຍຈົນແບບວ່າ ຈົນບໍ່ມີແຮງທີ່ຈະກິນເຂົ້າຫັ້ນນະ. ໂຕເອງຫັ້ນບໍ່ຮູ້ດອກວ່າເກີດຫຍັງຂຶ້ນ ແຕ່ວ່າຄືແມ່ແອດຫັ້ນມາເລົ່າໃຫ້ຟັງແນວນີ້ ລະທຸກຄົນມາເລົ່າໃຫ້ຟັງເນາະ ຄືທຸກຄົນຈະຮູ້ ລະທຸກຄົນກໍຍັງແບບບໍ່ເຊື່ອຫັ້ນນະ. ຈົນແບບວ່າແມ່ແອດກະ ຄືແຕ່ລະຄົນແບບບອກແມ່ແອດໄປແກ້ຢູ່ໃສ ແມ່ແອດກໍຈະໄປໝົດເນາະ. ບໍ່ວ່າຈະເປັນໝໍດູຢູ່ແຖວທົ່ງສັງນາງ ບໍ່ວ່າຈະເປັນຢູ່ໃສກະຢ່າ ພະອາຈານສົມໝາຍເພິ່ນກະແກ້ໃຫ້ ແຕ່ວ່າແກ້ໃຫ້ເທົ່າໃດກະໄດ້ແຕ່ສ່ຳຫັ້ນຫັ້ນນະ ກະບໍ່ເຊົາ. ລະກະໄປແກ້ຢູ່ອັນຫີນເຫີບເນາະ ກະຄືຕັດຫຍັງກໍເຂົາເອີ້ນຕັດຜົວຕັດເມຍ ທີ່ກະເຮັດມາແລ້ວຊີ້ນະ. ລະຈົນມາເຮັດ ປ້າຂອງແອດຫັ້ນກະໄດ້ແນະນຳອີກໝໍໜຶ່ງ ກະຢູ່ແຖວໜອງບົວທອງຫັ້ນແຫຼະ. ຊ່ວງນັ້ນເປັນໝໍພະຍານາກຈັກຢ່າງນີ້ແຫຼະ. ແລະແອດກະໄປນັ່ງໃຫ້ເພິ່ນເຮັດໃຫ້ ແລ້ວລະເພິ່ນກະ ແລ້ວລະບາດນີ້ອັນ ອີກໝໍໜຶ່ງເນາະ ກະເປັນໝໍຊົງພະຍານາກນີ້ແຫຼະ. ຢູ່ໆເພິ່ນກະເລືອຂຶ້ນມາເນາະ ແລ້ວເພິ່ນກະໄຫ້ ເພິ່ນກະໄຫ້ ເພິ່ນກະວ່າແອດເອງເນາະ ແບບຊາດແລ້ວນີ້ຫັ້ນ ແອດໃຫ້ຄຳໝັ້ນສັນຍາກັບເພິ່ນ ແລ້ວບາດນີ້ແອດລະມາຖິ້ມເພິ່ນຊັ້ນຊີ້ນະ ເພິ່ນກະເວົ້າຫັ້ນແຫຼະ. ແລ້ວບາດນີ້ອາຈານນັ້ນເພິ່ນກະແນະນຳໃຫ້ແມ່ແອດຫັ້ນໄປເຮັດບັງ ເຂົາເອີ້ນບັງຫຍັງວະ ບັງເຄື່ອງໃຫ້ເນາະ ກະເຮັດ. ຄືແມ່ແອດນະເຮັດທຸກວິທີທາງແບບເພື່ອປົວໃຫ້ແອດເຊົາຫັ້ນນະ. ຄືຕອນນັ້ນແອດກະຄືຊິຄິດວ່າ ໂຕເອງຫັ້ນຄືຊິບໍ່ຈົບ ມ.4 ດອກ ຄືໜ້າຈະໄດ້ຮຽນຄືນ ມ.4 ຫັ້ນນະ. ເພາະວ່າເປັນຈັ່ງຊີ້ຕະຫຼອດ ແລ້ວແບບໄປໂຮງຮຽນກະໄປບໍ່ໄດ້ຫັ້ນນະ ແລະຄືແກ້ຈັ່ງໃດກໍບໍ່ໄດ້ແລ້ວເນາະ ກໍຄືແກ້ໄດ້ ແຕ່ວ່າມັນເຊົາໄດ້ແປັບໜຶ່ງລະ ແອດກໍມາເປັນຄືນ. ແລະມີມື້ໜຶ່ງເນາະ ທີ່ວ່າແອດໄປໂຮງຮຽນເນາະ ໂຮງຮຽນ ກໍນັ່ງຮຽນກັບໝູ່ນີ້ແຫຼະ ລະອັນ ຈັ່ງໃດວ່າຢູ່ໆເນາະ ອັນນີ້ຄືໝູ່ເລົ່າຄືນນະ ລະຕອນນັ້ນໂຮງຮຽນແອດກໍມີກ້ອງເດເນາະ ໂຮງຮຽນສຸກສະຫວັດທີ່ວ່າແອດຮຽນຫັ້ນກໍມີກ້ອງ ລະແອດນັ່ງຮຽນຢູ່ລະ ຢູ່ໆອັນ ເຂົາເຈົ້າວ່າແອດຫັ້ນແບບເລືອກຕາໃສ່ຫັ້ນນະ ແຕ່ວ່າແນມຕາໃສ່ຫັ້ນ ແນມຫຼຽວຈົນແບບວ່າຄົນຍ່າງໄປຮອດໃສກໍຫຼຽວຈົນແບບ ຈົນບໍ່ເຫັນແກ່ນຕາດຳເລີຍຫັ້ນນະ. ແອດກໍຍັງງົງຢູ່ ຄືຫຼັງຈາກທີ່ຟື້ນແລ້ວໄປເບິ່ງກ້ອງຫັ້ນນະ ຈຶ່ງຮູ້ວ່າມັນແມ່ນແທ້. ແລ້ວລະອັນ ອາຈານທີ່ວ່າສອນແອດເນາະ ກໍຄືອາຈານສອນວິຊາເລກຫັ້ນນະ ເພິ່ນກໍຈົນແບບວ່າແລ່ນໜີອອກຈາກຫ້ອງເລີຍ ເພາະວ່າຫຼັງຈາກທີ່ວ່າແອດແນມແລ້ວເນາະ ຄືແອດແນມຕາຂວາງ ລະຕາກໍບໍ່ຫຼັບອີກເດ້ ຕາບໍ່ກະພິບ ແບບແນມຄຶງໃສ່ເລີຍ. ອາຈານເພິ່ນຢ້ານ ເພິ່ນກໍແລ່ນອອກໄປນອກພຸ້ນ ລະໝູ່ແອດກະ ລະແອດກະສະຫຼົບຫັ້ນນະ ສະຫຼົບໄປ ລະໝູ່ແອດກະມາອຸ້ມເອົາແອດໄປ ອຸ້ມ ລະຕອນນັ້ນໝູ່ ຄືໝູ່ຜູ້ຊາຍເດ້ອຸ້ມນະ ອຸ້ມສີ່ຄົນ ເຂົາເຈົ້າຍັງວ່າໜັກ. ຄືໝູ່ແອດບອກວ່າ ຕອນນັ້ນຫັ້ນ ແອດຫັ້ນໂຕໂຄດໜັກເລີຍ ໜັກແບບ ຄືມີແບບຜູ້ຊາຍເປັນ 100 ຄົນຫັ້ນນະ ຢືນທັບໂຕແອດນະ. ລະແມ່ແອດກະມາຮັບເອົາ ມາຮັບເອົາ ລະກະມາບ້ານ ມາບ້ານລະກະເຮັດພິທີອີກ. ບາດນີ້ຄືນ້ຳມົນຢູ່ເຮືອນຫັ້ນບໍ່ຂາດ ຈົນແບບວ່າ ຈົນແລ້ວຈົນລອດ ຈົນແບບວ່າແມ່ແອດປົວແອດຫັ້ນນະ 1 ປີເຕັມໆ ເກືອບວ່າແບບ ເກືອບວ່າຊິເປັນບ້າແລ້ວຫັ້ນນະ ເກືອບວ່າຊິເປັນເສັ້ນປະສາດແລ້ວຫັ້ນນະ. ແລ້ວບາດນີ້ຈົນຫົນທາງເນາະ ແກ້ຢູ່ຝັ່ງລາວກໍບໍ່ໄດ້ ແມ່ແອດກໍໂທໄປປຶກສາແບບທາງບ້ານເນາະ ຢູ່ຝັ່ງຫວຽດ ຄືປ້າຢູ່ຫວຽດກັບພີ່ນ້ອງຢູ່ຫວຽດ ກໍເລີຍບອກວ່າໃຫ້ພາເອົາແອດມາ ເອົາແອດມາພີ້ ມີໝໍຫຼາຍໆຄົນແບບວ່າເກັ່ງຫັ້ນນະ ອາດຈະຊ່ວຍໄດ້. ກະແອດກະເມືອນຳແມ່ແຫຼະ ກະໄປຫວຽດ. ແລ້ວຕອນນັ້ນກະຂີ່ລົດໄປເນາະ ເພາະວ່າຕອນນັ້ນຂີ່ລົດເມໄປຫວຽດ ຍັງເປັນລົດເມນັ່ງຢູ່ເດເນາະຕອນນັ້ນ ກະຂີ່ລົດເມໄປຫວຽດ. ແລ້ວບາດນີ້ຕອນລົດເມພັກກິນເຂົ້າເນາະ ແລ້ວແອດກະຍ່າງລົງມາກັບແມ່ຫັ້ນແຫຼະ ຄືຕອນນັ້ນແມ່ຈະຫ່າງບໍ່ໄດ້ເລີຍ ຄັນວ່າແອດແບບຂຶງຕາ ຫຼືວ່າຈຶ່ງຕາປຶບ ແລ້ວແມ່ນຕ້ອງໄດ້ເອົານ້ຳມົນຫັ້ນໂປະເລີຍນະ ຫຼືວ່າເອົາອີ່ຫຍັງກະຢ່າແລ້ວມາໂປະໄວ້ເລີຍນະ. ຄືກ່ອນທີ່ວ່າແອດຈະເມືອຫວຽດເນາະ ກໍຄືແອດໄດ້ໄປຢູ່ວັດກ່ອນ ໄປຢູ່ວັດຫວຽດເຟີຕິກຫັ້ນກ່ອນ ອາຈານເພິ່ນ ພະອາຈານເພິ່ນເຮັດໃຫ້ກ່ອນ ໄປຢູ່ຫັ້ນ ແບບວ່າໄປຟັງ ເຂົາເອີ້ນວ່າຫຍັງເກາະ ໄປຟັງເພິ່ນສວດມົນຊີ້ນະ ລະແອດກໍຈົນຢູ່ໃນຫັ້ນເດ້ ລະຕອນທີ່ວ່າແອດນັ່ງກິນເຂົ້າຢູ່ຫັ້ນນະ ອັນນີ້ກໍເປັນເລື່ອງທີ່ວ່າ ເປັນເລື່ອງເລົ່າຄືນຈາກປ້າກັບອັນອ້າຍທີ່ວ່າເພິ່ນເຮັດອາຫານຢູ່ຫັ້ນເນາະ ເພິ່ນເລົ່າຄືນໃຫ້ຟັງ ກໍຄືນັ່ງຢູ່ ລະບາດນີ້ແອດກໍຢູ່ໆກະ ເອົາຫຍັງເກາະ ມັນຈະມີອັນ ເຂົາເອີ້ນສາຍແຂນທີ່ວ່າມັນເປັນເມັດໆໆໆໄມ້ຫັ້ນນະ ດຶງອອກ ແລ້ວກໍຕາຂຶງໃສ່ແອດ ແລ້ວກໍແອດບໍ່ກິນເຂົ້າບາດນີ້ນະ ບໍ່ກິນເຂົ້າ ແລ້ວຕາຂຶງໃສ່ ແລ້ວກໍຫົວ ຄືທຸກຄົນຢ້ານເລີຍ ຢ້ານແບບທຸກຄົນຢ້ານແຮງ. ຄືຕອນເທື່ອທຳອິດທີ່ວ່າແມ່ແອດເຫັນແອດເປັນແນວນັ້ນຫັ້ນນະ ແມ່ແອດຫັ້ນນະ ຈົນແບບວ່າໄຂ້ຂຶ້ນເລີຍ ໄຂ້ຂຶ້ນສູງແບບບໍ່ເມື່ອຍໃດ ແຕ່ວ່າໄຂ້ຂຶ້ນແບບແນວຢ້ານເດ້ເນາະ ເພິ່ນຢ້ານ ເພິ່ນບໍ່ເຄີຍເຈີແນວນັ້ນ. ແລ້ວບາດນີ້ກໍໂວກເວກໂວຍວາຍຢູ່ວັດຫັ້ນແຫຼະ ລະອາຈານເພິ່ນກະ ຄູບາເພິ່ນກະບອກໃຫ້ເຂົ້າໄປໃນຫ້ອງຊີ້ນະ ລະແມ່ແອດກະພາເຂົ້າໄປໃນຫ້ອງ ໄປໃນຫ້ອງເພິ່ນຫັ້ນ ລະເພິ່ນກະເອົາອີ່ຫຍັງເກາະ ມັນຈະມີເປັນອັນໄມ້ຂອງເພິ່ນຫັ້ນນະ ເພິ່ນມາເຄາະ ເຄາະ ເຄາະ ລະເພິ່ນກະສວດມົນ. ລະຕອນນັ້ນແອດຈຶ່ງແບບໄດ້ແບບສະຫງົບສະຕິອາລົມລົງຊີ້ນະ ຈົນແບບວ່າຈົນບໍ່ຮູ້ວ່າຕົວເອງເປັນຫຍັງເລີຍ ແບບສະຫຼົບໄປປຶບ ລະກະອີກແປັບໜຶ່ງກະມາຟື້ນຢູ່ອີກບ່ອນໜຶ່ງ ລະອີກແປັບໜຶ່ງກະມາຕື່ນຢູ່ອີກບ່ອນໜຶ່ງຊີ້. ລະຈົນແບບວ່າບໍ່ຮູ້ຊິແກ້ຈັ່ງໃດ ກະເລີຍກັບໄປຫວຽດ. ໂອເຄ ເຮົາມາຍ້ອນກັບຄືນມາຕອນທີ່ວ່າພັກກິນເຂົ້າເນາະ ລົດພັກກິນເຂົ້າ ລະກະມີ ຊິວ່າຈັ່ງໃດ ລຸງຄົນໜຶ່ງເນາະ ລຸງຄົນໜຶ່ງເພິ່ນໜ້າຈະເປັນຄົນທີ່ວ່າເບິ່ງເຫັນບໍ ຫຼືວ່າແນວໃດນີ້ກະບໍ່ແນ່ໃຈ. ເພິ່ນນະບອກກັບແມ່ແອດວ່າ ແອດຫັ້ນກຳລັງເຈີບັນຫາແບບນີ້ແມ່ນບໍ່ຊີ້ ລະແມ່ແອດກະບອກເພິ່ນຫັ້ນນະວ່າແມ່ນ ລະເພິ່ນກະບອກກັບແມ່ແອດວ່າ ຢ່າສູ່ປົວລູກ ຢ່າສູ່ອັນໃຫ້ລູກກິນຢາຫຼາຍເດີ ເພິ່ນວ່າຊີ້. ຢ່າສູ່ໃຫ້ລູກກິນຢາຫຼາຍ ມັນບໍ່ດີ ເພາະວ່າລູກຫັ້ນ ລູກຂອງລູກຫັ້ນ ໄປທາງອັນໄສຍະສາດພີ້ ໃຫ້ແກ້ທາງໄສຍະສາດພີ້ເດີ ບໍ່ຕ້ອງອັນໄປແບບໃຫ້ລູກເຂົ້າໂຮງໝໍຫຼາຍຊີ້ນະ. ແມ່ແອດກະງົງ ແຕ່ວ່າເພິ່ນກະບອກແມ່ແອດອີກວ່າ ອັນເບີທີ່ວ່າແມ່ແອດໃຊ້ຢູ່ຫັ້ນນະ ໃຫ້ປ່ຽນເບີຊະ ເບີມັນບໍ່ດີ ລະໃຫ້ປ່ຽນເປັນອັນ 2 4 ໂຕທາງທ້າຍ ເພິ່ນວ່າຊີ້ເນາະ. ແມ່ແອດກະງົງບາດນີ້ ແຕ່ວ່າຕອນນັ້ນແມ່ແອດກະບໍ່ສົນເດ້ ຂໍແຕ່ປົວແອດໃຫ້ໄດ້ກ່ອນຫັ້ນນະ. ກະກັບໄປຫວຽດ ແອດກະ ຄືແອດ ຖ້າບໍ່ມີບັນຫາຫຍັງແອດກະປົກກະຕິ ລະປ້າຂອງແອດເອງເນາະ ກະພາແອດຫັ້ນໄປກວດ ໄປກວດເໝິດ ກວດຮ່າງກາຍຕັ້ງແຕ່ຫົວຈຳຕີນ ສະໝອງກະບໍ່ມີບັນຫາຫຍັງ ຄືຮ່າງກາຍແອດບໍ່ມີບັນຫາຫຍັງເລີຍ ບໍ່ມີຫຍັງແບບວ່າຜິດປົກກະຕິເລີຍ. ຊິວ່າເປັນປະສາດກະບໍ່ມີເນາະ ເປັນຄົນໂລກຈິດກະບໍ່ ເປັນແບບເສຍເສັ້ນກະບໍ່ ຊິທຸກຢ່າງປົກກະຕິ. ກະພາກັນ ທຸກຄົນກະພາກັນແບບໄປປົວແອດຫັ້ນນະ ເອົາແອດໄປປົວຫັ້ນນະ ປົວຈົນແບບວ່າ ຈົນມາເຈີອາຈານເພິ່ນຄົນໜຶ່ງເນາະ ທີ່ວ່າເປັນຄົນຫວຽດ. ເພິ່ນກະທຳມະດາເດ້ ພິທີ ບໍ່ມີພິທີຕີຕອງຫຍັງຫຼາຍ. ຄືແຕ່ລະເທື່ອໄປປົວຢູ່ຫວຽດເນາະ ກະແບບເຈີອາຈານນັ້ນອາຈານນີ້ ເພິ່ນກະວ່າແອດຫັ້ນມີເສັ້ນນັ້ນເສັ້ນນີ້ຊີ້ນະ. ປົວຢູ່ລາວກະວ່າອັນແອດມີອີ່ຫຍັງເກາະ ມີອົງຢາກມາຢູ່ນຳຊີ້ ຕ້ອງໄດ້ຮັບຊີ້ນະ. ລະອັນໄປເຈີອາຈານຄົນນີ້ເນາະ ເພິ່ນກະນັ່ງເບິ່ງເກືອບ 1 ຊົ່ວໂມງ ລະເພິ່ນກະບອກເນາະວ່າ ແອດນີ້ຈະມີເສັ້ນສຳຜັດທີຫົກນີ້ເປີດ ເພິ່ນວ່າຊີ້ເນາະ. ໃກ້ຈະເປີດ ກະເລີຍແບບເຈີກັບເຫດການແບບນີ້ ບໍ່ຕ້ອງຫ່ວງ ເພິ່ນວ່າຊີ້ນະ. ລະເພິ່ນກະເຮັດພິທີໄປ ລະເພິ່ນກະເບິ່ງອີກ ເພິ່ນກະວ່າມີຜູ້ຊາຍຜົມກູດທີ່ວ່ານັ່ງຢູ່ຂ້າງນີ້ແບບຄອຍຕິດຕາມແອດຢູ່ຕະຫຼອດຊີ້ນະ. ລະແມ່ແອດກະບອກວ່າ ເປັນພໍ່ຂອງເພິ່ນຊີ້ນະ ກະຄືພໍ່ຂອງແອດເອງເນາະ ກະຄືພໍ່ແອດຫັ້ນເສຍແລ້ວຊີ້ນະ ເພິ່ນເສຍຢູ່ສະຫວັນນະເຂດ. ແລ້ວລະບັດນີ້ເພິ່ນກະເຮັດພິທີ ເພິ່ນກະບອກວ່າພິທີຂອງເພິ່ນຫັ້ນນະ ເຮັດງ່າຍ ບໍ່ມີແບບ ບໍ່ມີຫຍັງຍາກ ຂໍແຕ່ວ່າໃຈສັດທາ ແລ້ວກະເຮັດຕາມທີ່ເພິ່ນບອກ ເພິ່ນວ່າຊີ້. ກະຄືໃຫ້ໄປຊ່ວຍເອົາພໍ່ຂອງແອດນີ້ຂຶ້ນມາຈາກນ້ຳກ່ອນ ເພິ່ນວ່າຊີ້ນະ. ລະຕອນນັ້ນຄືທຸກຄົນກະພາກັນຂົນໜາວລຸກເດ້ເນາະ ເພາະວ່າບໍ່ມີໃຜຮູ້ ນອກຈາກຄອບຄົວແອດເອງທີ່ວ່າເອົາກະດູກຂອງພໍ່ແອດຫັ້ນນະ ໄປລອຍແມ່ນ້ຳຂອງ. ລະເພິ່ນກະບອກຈັ່ງຊັ້ນ ລະບັດນີ້ອັນແມ່ແອດກະອຶ້ງເນາະ ທີ່ວ່າເພິ່ນຮູ້ໄດ້ແນວໃດ. ເພິ່ນກະບອກວ່າໃຫ້ໄປຊ່ວຍເອົາພໍ່ຫັ້ນຂຶ້ນມາກ່ອນ ເພາະວ່າພໍ່ຫັ້ນຕິດຢູ່ໃນອັນ ເພິ່ນວ່າຕິດຢູ່ໃນໂຖທີ່ວ່າອອກບໍ່ໄດ້. ລະບັດນີ້ແມ່ແອດເອງກະຍ້ອນກັບໄປຄິດເລື່ອງກ່ອນທີ່ວ່າຈະເອົາອັນກະດູກຂອງພໍ່ແອດຫັ້ນ ລ່ອງນ້ຳເນາະ ກະແມ່ນອີ່ຫຼີ ເພາະວ່າພໍ່ຕູ້ຫັ້ນນະ ເປັນຄົນຈັບໄຫກະດູກຂອງພໍ່ແອດ ແຕ່ວ່າບັດເວລາຖິ້ມລົງຫັ້ນນະ ບໍ່ໄດ້ເປີດຝາ ແບບຖິ້ມລົງໄປທັງໝໍ້ເລີຍ. ລະບັດນີ້ອັນອາຈານເພິ່ນກະບອກວ່າ ອັນພໍ່ຂອງແອດເອງຫັ້ນເພິ່ນໜາວ ເພິ່ນຢາກໃຫ້ມາອັນຊ່ວຍເພິ່ນແດ່ ເພິ່ນຢາກປົກປ້ອງລູກສາວຂອງເພິ່ນ ເພິ່ນວ່າຊີ້ເນາະ. ລະກະຄືຂົນໜາວລຸກຂະໜາດ ຄືທຸກຄົນແບບບໍ່ຄິດວ່າອາຈານເພິ່ນຊິຮູ້. ລະອາຈານເພິ່ນກະແນະນຳໄປເນາະ ກະມີແຕ່ໝາກໄມ້ຫັ້ນແຫຼະ. ຄືພິທີຂອງເພິ່ນແບບໂຄດທີ່ວ່າຈະງ່າຍ ແຕ່ວ່າຕ້ອງເຮັດຕົງເປະ. ບາດນັ້ນແອດກັບແມ່ແອດກະກັບມາລາວ ກັບມາລາວແລ້ວກະລົງໄປສະຫວັນນະເຂດ ກະເຮັດຄືທີ່ເພິ່ນບອກ. ລະຕອນທີ່ວ່າແອດແກ້ກັບເພິ່ນເນາະ ແອດກະບໍ່ມີອາການຫຍັງອີກເລີຍ ແບບບໍ່ມີອາການຫຍັງຈົນແບບວ່າ ຈົນແບບຮອດມື້ບະຕິບໍ ແອດກະບໍ່ແນ່ໃຈ ບໍ່ຈື່ຄັກ. ລະແມ່ນແອດຫັ້ນສະຫຼົບໄປ ລະນອນໂຕແຂງເລີຍ ໂຕແຂງ. ລະບາດນີ້ໂຕບໍ່ໄດ້ເຢັນເດ້ ມີແຕ່ຕີນກັບມືຫັ້ນເຢັນ. ລະແມ່ແອດກະເລີຍໂທໄປຫາອາຈານເພິ່ນຢູ່ຫວຽດເນາະ. ລະອາຈານເພິ່ນກະບອກເນາະ ລະເພິ່ນກະແບບ ເພິ່ນບອກວ່າ ດຽວເພິ່ນຊິບູຊາໃຫ້ ລະຢູ່ນີ້ແມ່ແອດກະບູຊາເດີຊີ້ນະ. ແລ້ວລະກະພາກັນເຮັດໄປ ລະເພິ່ນບອກວ່າ 2 ໂມງຫັ້ນ ດຽວແອດຊິຟື້ນຊີ້ນະ ຊິຕື່ນ. ລະ 2 ໂມງຫັ້ນແອດກະຕື່ນອີ່ຫຼີ ແຕ່ວ່າຕອນຕື່ນຂຶ້ນມາແອດກະບໍ່ຮູ້ອີ່ຫຍັງ ບໍ່ຮູ້ອີ່ຫຍັງເລີຍ. ລະກະຈົນແບບວ່າພິທີອີ່ຫຍັງລຽບຮ້ອຍແລ້ວເນາະ ແອດກະເປັນປົກກະຕິ ບໍ່ມີອີ່ຫຍັງແບບວ່າເກີດຂຶ້ນກັບແອດອີກຫັ້ນນະ ບໍ່ສະຫຼົບ ລະກະບໍ່ເປັນຫຍັງ. ແຕ່ວ່າສິ່ງທີ່ວ່າຈະເກີດຂຶ້ນຕໍ່ຈາກນີ້ຫັ້ນນະ ເປັນສິ່ງທີ່ວ່າແອດຍັງງົງເລີຍ ຍັງງົງແບບ ເອົ້າ ມັນຄືແບບເປັນແນວນີ້ ມັນເລື່ອງລາວເປັນມາແນວໃດ ຄືເປັນແນວນີ້ຊີ້ນະ. ກະຄືຫຼັງຈາກທີ່ວ່າແອດກັບໄປຫາອາຈານບະເນາະ ລະເພິ່ນກະຖິ້ມຄຳເນາະ ເພິ່ນກະເວົ້າຄຳໜຶ່ງໄວ້ ເພິ່ນວ່າ ລູກຫັ້ນ ຈັ່ງໃດລູກກະຊິໜີບໍ່ໄດ້ ເພິ່ນເວົ້າຊີ້ຫັ້ນນະ. ແອດຕອນນັ້ນກະຍັງງົງເນາະ ແບບວ່າອີ່ຫຍັງຄືໜີບໍ່ໄດ້. ແລ້ວລະກັບມາ ແອດກະໃຊ້ຊີວິດປົກກະຕິແຫຼະ ຈົນແບບວ່າເດືອນໜຶ່ງ ເດືອນໜຶ່ງລະບາດນີ້ ຄືແອດຫັ້ນນະ ມື້ນັ້ນຫັ້ນແອດອອກໄປຊື້ນ້ຳກ້ອນເນາະ ອອກໄປຊື້ນ້ຳກ້ອນ ແລະແອດນັ້ນຮູ້ສຶກຄືວ່າມີຄົນຫັ້ນຍ່າງນຳຫຼັງມາ ຍ່າງນຳຫຼັງມາ ລະແອດກະຫັນໄປເບິ່ງເນາະ ຫັນໄປເບິ່ງກະເປັນຄົນປົກກະຕິນີ້ແຫຼະ ເປັນຄົນປົກກະຕິ ແຕ່ວ່າໂຕຫັ້ນແບບ ໜ້າຫັ້ນແບບວ່າຄືເສົ້າໆຊີ້ນະ. ລະເພິ່ນລະບອກວ່າ ຂໍກິນແດ່ ເພິ່ນຫິວ ເພິ່ນຕາຍຢູ່ນີ້ວ່າຊັ້ນ. ເອົ້າ ແອດກະງົງ ແອດກະຕົກໃຈເດ້ບາດນີ້ ງົງລະບາດນີ້ ແອດກະວ່າ ຕາຍອີ່ຫຍັງ ເຈົ້າເປັນບ້າຫວາ. ອັນນີ້ຄືແອດເວົ້າຕອນຢູ່ແຄມທາງ. ລະຕອນນັ້ນກະຍັງເຫັນແບບເພິ່ນຍ່າງມາຫັ້ນນະ ແອດກະເລີຍແລ່ນເຂົ້າມາໃນເຮືອນ ແລ່ນເຂົ້າມາໃນເຮືອນ ລະແອດກະເລົ່າໃຫ້ແມ່ຟັງ ລະແມ່ແອດກະບອກວ່າ ແມ່ນຫຍັງກໍ ສອງສາມມື້ກ່ອນນີ້ຫັ້ນ ມີຄົນແບບວ່າລົດຕຳກັນເສຍຊີວິດຢູ່ນີ້ວ່າຊັ້ນ. ແອດກະງົງເລີຍ ແອດກະແບບຕື່ນ ແອດວ່າ ໂອ້ ບໍ່ໜ້າຈະແມ່ນຕິ. ລະບາດນີ້ສອງມື້ຕໍ່ມາເນາະ ແອດກະແບບວ່າຝັນວ່າມີຜູ້ຍິງຜູກຄໍຕາຍຢູ່ຕໍ່ໜ້າເຮືອນຂອງແອດຫັ້ນ ລະແອດກະໄປເລົ່າໃຫ້ແມ່ຟັງ ລະແມ່ກະເວົ້າກັບແອດວ່າ ແມ່ນ ເລື່ອງນີ້ເປັນເລື່ອງຂອງອັນນັ້ນແຕ່ດົນລະ ເພິ່ນວ່າຊີ້ນະ. ອັນນີ້ຄືແອດຂໍບໍ່ເວົ້າລະກັນ ເພາະວ່າເພິ່ນຢູ່ແບບວ່າຕໍ່ໜ້າເຮືອນແອດເລີຍຊີ້ຫັ້ນນະ ບໍ່ຢາກໃຫ້ແບບວ່າ ຢ້ານເພິ່ນຟັງລະເພິ່ນກະຊິແບບອີ່ຫຍັງແຫຼະ. ລະຄືຫຼາຍໆເລື່ອງເນາະ ແບບວ່າມັນເລີ່ມແປກບາດນີ້. ພໍດີມື້ນັ້ນແມ່ແອດຈະອອກໄປຊື້ເຄື່ອງ ລະບາດນີ້ແອດໄດ້ຍິນເນາະ ໄດ້ຍິນແບບວ່າມີຄົນຊຶມໃສ່ຫູແອດຫັ້ນນະວ່າ ລະວັງເສຍເງິນວ່າຊີ້ແຫຼະ. ລະແອດກະເວົ້າອອກໄປບອກກັບແມ່ເລີຍ ແມ່ເອີຍ ອີ່ແມ່ອອກໄປນອກລະວັງເງິນເຮ່ຍເດີ ແອດວ່າຊີ້ ລະວັງເສຍເງິນຊີ້ນະ. ລະຕອນນັ້ນແມ່ແອດກະບໍ່ເວົ້າຫຍັງ ກະໄປຊື້ເຄື່ອງ. ພໍກັບມາບ້ານເນາະ ແມ່ກະວ່າ ແມ່ແອດຫັ້ນຄິດວ່າແອດຫັ້ນເອົາເງິນ ລະແມ່ແອດກະມາຖາມແອດວ່າ ຈູລີ ມຶງເອົາເງິນຂອງແມ່ຫວາຊີ້ນະ. ແອດກະວ່າ ບໍ່ນະ ເຮົາບໍ່ໄດ້ເອົາ. ລະແມ່ກະເລີຍຄິດຫາຄຳເວົ້າຂອງແອດທີ່ບອກເພິ່ນເນາະ ວ່າລະວັງເງິນເສຍຊີ້ນະ. ລະກະແມ່ກະເລີຍມານັ່ງຖາມແອດວ່າ ແອດຫັ້ນມີອາການແນວໃດ ເປັນແນວໃດຊີ້ນະ. ແອດກະເລົ່າໃຫ້ເພິ່ນຟັງ. ເພິ່ນກະເລີຍໂທໄປລົມກັບອາຈານເນາະວ່າເປັນໄປໄດ້ບໍ່ທີ່ວ່າແອດຈະແບບວ່າສື່ສານອີ່ຫຍັງໄດ້ຊີ້ນະ. ລະອາຈານເພິ່ນກະຫົວເນາະ ເພິ່ນກະວ່າໃຫ້ເບິ່ງ ໃຫ້ຕິດຕາມເບິ່ງຕໍ່ໄປ ເພິ່ນວ່າຊີ້. ລະແອດກະແບບວ່າກະໃຊ້ຊີວິດປົກກະຕິເນາະ ດ້ວຍຄວາມທີ່ວ່າຕົວເອງເປັນເດັກນ້ອຍແດ່ຫັ້ນນະ ລະກະບໍ່ມັກເລື່ອງແບບນີ້ເນາະ ທຳອິດນະ ບໍ່ມັກເລື່ອງແບບນີ້ເລີຍ ລະກະບໍ່ຢາກໃຫ້ຕົວເອງເປັນ. ລະແບບອາຈານຫຼາຍໆຄົນເນາະ ເພິ່ນກະບອກແອດວ່າ ແອດຫັ້ນຊິເປັນໝໍຊົງຈັ່ງຊີ້ຫັ້ນນະ. ແອດກະແບບວ່າບໍ່ຢາກເປັນ ເພາະວ່າບໍ່ມັກ. ແລ້ວລະບາດນີ້ມີມື້ໜຶ່ງທີ່ວ່າແອດຫັ້ນຈະອອກໄປຫຼິ້ນກັບໝູ່ ລະຄືກະຂີ່ລົດຈັກໄປ ລະຈະກາຍທາງດອນແດງຈັ່ງຊີ້ນະ. ລະບາດນີ້ຕອນນັ້ນຢູ່ໆກະແບບວ່າ ມີຫຍັງເກາະ ມີສຽງແບບສຽງຜູ້ເກົ່າເລີຍທີ່ມາບອກແອດວ່າ ບໍ່ໃຫ້ໄປ ດຽວລົດຊິຕຳ ເພິ່ນເວົ້າຊີ້ນະ. ລະຕອນນັ້ນແອດກະແບບວ່າ ແມ່ນໃຜວະ ຊີ້ນະ ຄິດ. ແຕ່ວ່າກໍຍັງໄປໄດ໋ ໄປ ແຕ່ວ່າໄປໄດ້ແປັບໜຶ່ງນີ້ແຫຼະ ແອດກໍເລີຍແບບວ່າອ້ຽວລົດກັບຄືນຫັ້ນນະ. ແລ້ວຕອນນັ້ນກໍມີລົດຈັກເນາະ ຄັນໜຶ່ງຂີ່ກາຍໄປ ແລ້ວກໍລົດຕຳຢູ່ຕໍ່ໜ້າແອດເລີຍ. ແລ້ວບັດນີ້ແອດກໍຄິດເນາະ ໂອ້ ຄັນວ່າແອດຢູ່ຈຸດນັ້ນຫັ້ນນະ ຄົນທີ່ຕາຍຫັ້ນຢ້ານແມ່ນແອດຊ້ຳ ຊີ້ນະ. ແອດກໍເລີຍແບບຮູ້ສຶກວ່າ ມັນເລີ່ມແປກ ເລີ່ມແປກທີ່ແບບວ່າ ມີຄົນມາບອກ ແລ້ວກະຝັນ ແລ້ວກະບາງເທື່ອກໍເປັນພາບອອກມາໃຫ້ເຫັນເນາະ ມັນເປັນພາບທີ່ແບບວ່າ ເຮົາບອກເຂົາເຈົ້າໄປແລ້ວເລື່ອງມັນກໍເກີດຂຶ້ນແທ້ຫັ້ນນະ. ແຕ່ວ່າຄືສຳຄັນຫຼັກໆກໍຄືແມ່ນສຽງຄົນທີ່ວ່າມາບອກກັບແອດຫັ້ນນະ. ຄືທຸກມື້ນີ້ແອດກໍຍັງບໍ່ຮູ້ວ່າເພິ່ນບໍ່ທີ່ວ່າມາບອກ ຫຼືວ່າແມ່ນໃຜມາບອກຊີ້ນະ. ເພາະວ່າຄືຖ້າຊິໃຫ້ແອດແບບວ່າເປີດເປັນຫ້ອງໝໍຊົງຮັບເພິ່ນມານີ້ ແອດບໍ່ຮັບຢູ່ແລ້ວ ເພາະວ່າຕົວເອງເປັນສາວເນາະ ກໍຢາກແບບວ່າສ້າງຄອບຄົວ ຢາກມີແຟນ ຢາກໃຊ້ຊີວິດຄືປົກກະຕິທົ່ວໄປຫັ້ນນະ. ແລ້ວເລື່ອງກໍເລີ່ມຊັດຂຶ້ນມາ ກໍແຕ່ລະປີກໍເລີ່ມແບບວ່າ ຫຼາຍໆເດືອນ ຫຼາຍໆປີຜ່ານໄປ ກໍຄືມັນເລີ່ມຊັດຂຶ້ນມາ ກໍຄືວ່າ ເວລາຈະມີລາງບອກເຫດ ຫຼືວ່າຈະມີອີ່ຫຍັງລາງຮ້າຍຫຍັງກໍແລ້ວແຕ່ເນາະ ຈະມີສຽງເພິ່ນຜູ້ນີ້ທີ່ວ່າຈະຄອຍມາບອກແອດຢູ່ຕະຫຼອດ. ແລ້ວບາງເທື່ອກໍຝັນເນາະ ຫຼືວ່າບາງເທື່ອແບບແອດຍ່າງໄປເນາະ ແລ້ວແບບແນມໜ້າຜູ້ນີ້ກໍຈະຮູ້ວ່າຜູ້ນີ້ເປັນຄົນແນວໃດ ທີ່ຜ່ານມາເຮັດອີ່ຫຍັງມາແດ່ຊີ້ນະ. ຄືເລື່ອງອະດີດແດ່ ຫຼືເລື່ອງຫຍັງກໍແລ້ວແຕ່ ຄືແອດຍັງງົງວ່າເປັນຫຍັງຄືຮູ້ຊີ້ນະ. ແຕ່ວ່າຖາມ ຄືຫຼາຍຄົນຖາມເລກນຳແອດເນາະ ອັນວ່າ ໂອ້ ຄັນວ່າຖາມເລກຫັ້ນນະ ປານນີ້ແອດຫັ້ນລວຍກວ່າແລ້ວຊີ້ນະ. ແຕ່ວ່າເພິ່ນກໍບອກເດ້ວ່າທຸກເທື່ອເພິ່ນຢາກໄດ້ອີ່ຫຍັງຫຍັງຊີ້ນະ ເພິ່ນກໍຢາກໄດ້ເປັນໝາກໄມ້ ກໍບູຊາໝາກໄມ້. ແລ້ວບັດນີ້ອັນດົນໆໄປເນາະ ກໍເລີຍແບບວ່າ ແອດບໍ່ຄ່ອຍເຊື່ອຫຼາຍໆ ແບບຫຼາຍໆຢ່າງຢູ່ວັດ ຫຼືວ່າບໍ່ເຊື່ອຄູບາຢູ່ວັດຊີ້ນະ. ບາງເທື່ອກໍເຮັດບຸນ ແຕ່ວ່າແຝງຫຍັງກໍແບບຄວາມຢາກໄດ້ແບບກຳໄລໃນຊີວິດຊີ້ຫັ້ນນະ. ແລ້ວແອດກໍເລີຍແບບວ່າໄປວັດຊີ້ ບາງເທື່ອແອດຈະໄປວັດເນາະ ຈະໄປປ່ອນເງິນໃສ່ຕູ້ນີ້ຊີ້ນະ ສຽງຜູ້ນັ້ນເພິ່ນກໍຈະບອກວ່າ ເຮັດໄປກໍບໍ່ໄດ້ບຸນ ແອດກໍບໍ່ປ່ອນ. ຫຼືວ່າແບບວ່າແອດຈະໄປວັດນີ້ ແບບວ່າໄປໄຫວ້ໄປຫຍັງຊີ້ນະ ເຈີອາຈານຜູ້ນີ້ ຫຼືວ່າໄຫວ້ຊີ້ ຜູ້ນີ້ເພິ່ນກໍຈະບອກວ່າ ໄຫວ້ໃຫ້ຫຍັງຜູ້ນີ້ບໍ່ໄດ້ດີຊີ້ນະ ເພິ່ນຈະບອກ. ແລະແອດກໍຍັງງົງຢູ່ ລະຄືແບບວ່າ ເວລາເຮົາແບບມີເລື່ອງເນາະ ຫຼືວ່າເວລາເຮົາຢາກເຮັດບຸນຊີ້ນະ ເພິ່ນກໍຈະຂັດຕະຫຼອດ ເພິ່ນວ່າ ອັນ ເຮັດໂຕນີ້ໄປກໍບໍ່ໄດ້ບຸນ ເພາະວ່າຜູ້ທີ່ເຮັດຫັ້ນບໍ່ໜ້າເຄົາລົບ ປະມານນີ້ນະ. ແລ້ວກໍເລີຍ ແອດກໍເລີຍແບບວ່າໄປຊ່ວຍ ແບບວ່າຄັນເສັດບຸນແອດກໍໄປເຮັດເຂົ້າໃຫ້ຄົນພິການ ຫຼືວ່າຊ່ວຍຄົນທີ່ພິການ ຊ່ວຍຄົນທີ່ວ່າເພິ່ນທຸກຍາກແທ້ໆເນາະ. ແລ້ວກໍມີໝໍດູເນາະ ໝໍດູ ໝໍຊົງ ໝໍຫຍັງນີ້ແຫຼະ ຫຼາຍໆຄົນນີ້ແຫຼະ ເພິ່ນກໍຈະທ້ວງ ເພິ່ນກໍຈະທ້ວງແອດວ່າ ຄົນທີ່ມາຢູ່ນຳນະບໍ່ທຳມະດາ ຈັ່ງຊີ້. ບາງຄົນວ່າ ໂອ້ ອີນາງນ້ອຍນີ້ມີອົງມາຢູ່ນຳເດີ ຫຼືວ່າບາງຄົນກະເຫັນແມ່ແອດເນາະ ກະທ້ວງວ່າ ອັນ ລູກສາວເຈົ້າຫັ້ນເປັນໝໍເກັ່ງເດີຊີ້ນະ ເປັນໝໍທີ່ວ່າລົງມາໂຜດຄົນອີ່ຫຼີວ່າຊັ້ນ. ແອດກະຈົນທຸກມື້ນີ້ກະແອດພະຍາຍາມທີ່ວ່າຈະເຮັດໂຕແບບປົກກະຕິ ກະພະຍາຍາມແບບເຊັກເບິ່ງວ່າໂຕເອງຫັ້ນເປັນບ້າບໍ່ ຫຼືວ່າແນວໃດ ກະໄປກວດສຸຂະພາບທຸກຢ່າງກະປົກກະຕິດີ ບໍ່ມີອີ່ຫຍັງແບບວ່າມັນຜິດປົກກະຕິຫັ້ນນະ. ບາງຄົນກໍຊິວ່າແອດຫັ້ນຜີບ້າ ຄືເລື່ອງນີ້ເປັນເລື່ອງຂອງແອດນະ ຄືທຸກຄົນສາມາດໄປຖາມຄົນຮູ້ຈັກຂອງແອດໄດ້ເລີຍ ເພາະວ່າທຸກຄົນຈະຮູ້ເລື່ອງລາວເປັນມາແນວໃດ ແລ້ວກະແຖວຄົນຫວຽດຢູ່ແຖວນາໄຊຫຼາຍໆຄົນຈະຮູ້ແອດນະ. ແລ້ວກະຫຼັງຈາກນັ້ນກໍມີຄົນແບບວ່າ ຄົນທີ່ແບບ ຄວາມໝາຍວ່າມີບັນຫາອີ່ຫຼີຫັ້ນນະ ກໍຈະແບບມັກມາຖາມແອດ ແລ້ວມັກມາຫາແອດ. ແຕ່ຊ່ວງນັ້ນແບບຫຼາຍຄົນ ຄົນຖືກເຄື່ອງບໍ່ ຄົນແບບວ່າມີບັນຫາ ຄືງ່າຍໆ ຄືມີບັນຫາທາງໄສຍະສາດ ທີ່ກໍຈະມາຫາແອດ. ຄືແອດຕ້ອງບອກກັນເລີຍວ່າ ຄືເລື່ອງໄສຍະສາດຫັ້ນນະ ມັນມີຢູ່ແລ້ວເນາະ ມັນມີ ຖາມມັນມີແທ້ບໍ່ ມັນມີແທ້ ແຕ່ວ່າທີ່ຈິງຫັ້ນນະ ເຫັນຜີຫັ້ນນະ ແປວ່າເພິ່ນຢາກໄດ້ສ່ວນບຸນໃດ໋ ເພິ່ນບໍ່ໄດ້ຢາກຈະມາຫຼອກ. ຄັນວ່າເຮົາເຫັນຜີເນາະ ແລ້ວເຮົາຫັ້ນເຮັດບຸນໃຫ້ເພິ່ນຫັ້ນນະ ເຮົາກໍຈະໄດ້ບຸນ. ແຕ່ວ່າເລື່ອງເຄື່ອງເລື່ອງຂອງນີ້ມີແທ້ເນາະ. ແລ້ວກະຄືບາງຄົນ ຄືເອົາງ່າຍໆ ຄືໝໍຊົງບາງຄົນຫັ້ນນະ ກະເຮັດແບບເພື່ອທີ່ຈະເອົາເງິນແທ້ໆໃດ໋. ແຕ່ວ່າສ່ວນໂຕແອດເອງເນາະ ຄັນວ່າແອດເຫັນຫຍັງ ຫຼືວ່າບອກອີ່ຫຍັງໄດ້ຊີ້ນະ ຄືເພິ່ນກໍຈະຊ່ວຍ ແຕ່ເພິ່ນຈະບໍ່ໄດ້ແບບວ່າເອົາເງິນໃດ໋. ຄືບາງເທື່ອເພິ່ນບໍ່ເອົາເງິນຊ້ຳ ບາງເທື່ອເພິ່ນຍັງໃຫ້ຕື່ມ ເພິ່ນຍັງແບບຊ່ວຍຕື່ມຊີ້ນະ. ແຕ່ວ່າບາງເລື່ອງຄືເລື່ອງອະນາຄົດ ຫຼືເລື່ອງແບບດວງ ເລື່ອງຫຍັງຊີ້ນະ ເພິ່ນກໍບອກເລີຍວ່າບໍ່ຕ້ອງເຊື່ອເລື່ອງດວງຫຼາຍຊີ້ນະ ເພາະວ່າດວງກັບດວງຊື່ໆ ຊະຕາຊີວິດເຮົາມັນປ່ຽນຕະຫຼອດຢູ່ແລ້ວ ມັນປ່ຽນຍ້ອນການກະທຳຂອງເຮົາ. ເພິ່ນກໍບອກຊີ້ເນາະ. ແລ້ວກໍອາຈານທີ່ວ່າແອດນັບຖືສຸດກໍຄືອາຈານຢູ່ວຽງເນາະ ທີ່ວ່າເພິ່ນຊ່ວຍແອດຈົນແບບວ່າ ຈົນແອດເຊົາວ່າຊັ້ນຊະ. ຄືອາຈານນີ້ເພິ່ນກະເກັ່ງເດ້ ເພິ່ນເປັນຄົນທີ່ວ່າຊ່ວຍຄົນອີ່ຫຼີ. ແລ້ວກໍແອດກໍແບບທຸກເທື່ອທີ່ວ່າແອດເມືອວຽງ ແອດກໍຈະເອົາໝາກໄມ້ຫັ້ນໄປໄຫວ້ເພິ່ນເນາະ. ແລ້ວກໍຄືເລື່ອງລາວແບບວ່າຫຼາຍໆຢ່າງທີ່ວ່າເກີດຂຶ້ນນຳໂຕແອດ ຄືມັນຫຼາຍ ຫຼາຍຈົນແບບວ່າຈົນເລົ່າບໍ່ໝົດພຸ້ນແຫຼະ. ຄືທຸກຄົນຈະຮູ້ ແຕ່ວ່າຕ່າງແຕ່ວ່າທຸກຄົນຫັ້ນແບບບໍ່ຢາກແບບວ່າເວລາເຈີແອດ ແລ້ວກໍແບບບໍ່ຢາກເວົ້າຫຍັງຫຼາຍຫັ້ນນະ ມີແຕ່ວ່າມີບັນຫາເນາະ ເພິ່ນກໍຈະມາແບບປຶກສາແອດກໍມີຊີ້. ແລະນີ້ມັນກໍເປັນຈຸດເລີ່ມຕົ້ນທີ່ວ່າເຮັດໃຫ້ແອດຫັ້ນສ້າງຊ່ອງນີ້ຂຶ້ນມາ ເພື່ອທີ່ແບບວ່າ ລະເລື່ອງລາວເນາະ ກໍເປັນເລື່ອງທີ່ວ່າ ເປັນເລື່ອງທີ່ທຸກຄົນມາຫາແອດເອງນີ້ແຫຼະ ແລ້ວກໍມາເລົ່າ ແລ້ວກໍເປັນເລື່ອງທີ່ວ່າແອດຫັ້ນໄປຫາມາເອງແດ່ຊີ້ນະ. ເປັນເລື່ອງທີ່ວ່າເກີດຂຶ້ນຢູ່ນີ້ຢູ່ລາວເຮົານີ້ແຫຼະ ແລ້ວກໍເປັນເລື່ອງທີ່ແບບວ່າບາງເລື່ອງເຮົາກໍພິສູດບໍ່ໄດ້ ແຕ່ວ່າກໍຫຼາຍໆຄົນກໍເວົ້າວ່າແອດຫັ້ນງົມງາຍ ແຕ່ວ່າເລື່ອງບາງເລື່ອງເດີ ແອດກໍບໍ່ໄດ້ແບບວ່າງົມງາຍຊະທຸກເລື່ອງ ແລ້ວກໍເປັນບາງເລື່ອງທີ່ວ່າແອດກໍຢາກເຕືອນສະຕິຫັ້ນນະ ວ່າບໍ່ຕ້ອງໄປເບິ່ງດອກດວງ ຫຼືວ່າໄປເບິ່ງອັນໄພ້ອີ່ຫຍັງຊີ້ຫັ້ນນະ ເພາະວ່າຊະຕາຊີວິດຂອງເຮົາມັນຂຶ້ນຢູ່ກັບວ່າເຮົາເຮັດດີສ່ຳໃດເນາະ. ແລະນີ້ກໍຄືຈຸດເລີ່ມຕົ້ນຂອງແອດເລີຍທີ່ວ່າມາເປີດຊ່ອງຊ່ອງນີ້ ເພື່ອທີ່ຈະມາເລົ່າເລື່ອງลี้ລັບໃຫ້ທຸກຄົນຟັງ ແລ້ວກໍເປັນເລື່ອງທີ່ວ່າແອດຮູ້ມາເອງເລີຍຫັ້ນແຫຼະ. ແລ້ວມັນກໍຄືແບບ ຄືຫຼັງ ຖ້າທຸກຄົນຟັງເລື່ອງນີ້ໄປເນາະ ທຸກຄົນກໍຈະຄິດວ່າແອດຫັ້ນບໍ່ເຕັມ ຫຼືວ່າແບບມາຫຍັງກໍເລົ່າເອົາຍອດໄລບໍຊີ້ນະ ຍອດວິວບໍຊີ້. ອັນນີ້ບໍ່ ຄືທຸກຄົນສາມາດໄປຖາມໄດ້ເລີຍ ຖາມໄດ້ ຫຼືວ່າແບບຖາມຄົນຮູ້ຈັກແອດ ຫຼືວ່າແບບແມ່ແອດໄດ້ເລີຍເນາະ ເພາະວ່າມັນເປັນເລື່ອງລາວທີ່ເກີດຂຶ້ນແທ້ໆນີ້ແຫຼະ. ຄືໝູ່ຂອງແມ່ແອດເອງບໍ່ເຊື່ອເນາະ ເພິ່ນກໍຈົນເຊື່ອ ເພິ່ນຈົນໄຫ້ນຳແອດພຸ້ນແຫຼະ ເພາະວ່າຢ້ານແອດຫັ້ນມີແນວເປັນໄປເນາະ. ເພາະວ່າມັນມີຫຼາຍໆເລື່ອງທີ່ວ່າເກີດຂຶ້ນແຮງ ແອດກໍຍັງຄິດຢູ່ວ່າແອດຈະຕັດສິນໃຈທີ່ວ່າແອດຕັດສິນໃຈມາເລົ່າໃຫ້ທຸກຄົນຟັງດີບໍ່. ແຕ່ວ່າເພື່ອຄວາມສະບາຍໃຈແອດກໍເລີຍຢາກເລົ່າ ເພາະວ່າບາງຄົນກໍອາດຈະສົງໄສເນາະວ່າທີ່ມາທີ່ໄປຂອງຊ່ອງແອດນີ້ ມັນແມ່ນແນວໃດຊີ້ນະ ເປັນມາແນວໃດ. ແລະນີ້ກໍຄືແບບທີ່ມາທີ່ໄປທີ່ວ່າເຮັດໃຫ້ແອດຫັ້ນສ້າງຊ່ອງຊ່ອງນີ້ຂຶ້ນມາ ເພາະວ່າບາງຄົນກໍມາຄອມເມັນເນາະວ່າ ອັນເລື່ອງແຕ່ງ ເລື່ອງຊັ້ນຊີ້ນະ ແຕ່ວ່າແອດກໍບໍ່ໄດ້ສົນໃຈດອກ ເພາະວ່າບໍ່ຮູ້ຈະສົນໃຈໄປເຮັດຫຍັງ ແລ້ວກໍຊິໄປດ່າໄປຕໍ່ຄຳເຮັດຫຍັງຫັ້ນນະ. ມີແຕ່ວ່າເລື່ອງລາວອີ່ຫຍັງທີ່ວ່າສາມາດເປັນບົດຮຽນໃຫ້ແຕ່ລະຄົນໄດ້ ແອດກໍມາເລົ່າ ກໍພຽງແຕ່ສ່ຳນີ້ເນາະ. ອັນນີ້ກໍຄືແອດສະບາຍໃຈແລ້ວທີ່ວ່າມາເລົ່າເລື່ອງລາວຂອງແອດເອງໃຫ້ທຸກຄົນຟັງ. ແຕ່ຖ້າວ່າທຸກຄົນຢາກຟັງເລື່ອງລາວທີ່ເກີດຂຶ້ນນຳແອດເອງອີກຫັ້ນນະ ກະຄອມເມັນໄດ້ ດຽວແອດຈະມາເລົ່າໃຫ້ຟັງອີກ ເພາະວ່າມັນມີຫຼາຍເລື່ອງແຮງທີ່ວ່າເກີດຂຶ້ນນຳແອດກ່ອນທີ່ແອດຈະເປີດຊ່ອງນີ້ອີກ ກ່ອນທີ່ແອດແບບວ່າ ເອົາງ່າຍໆ ຄືແບບເປັນຄົນຊ່ວຍຊະເນາະ ຊ່ວຍຄົນທີ່ແບບວ່າຈົນປັນຍາອີ່ຫຼີ. ຄືຫຼາຍໆຄົນກໍຖາມເນາະວ່າ ຢາກໄດ້ເບີອາຈານນີ້ ຢາກໄດ້ອາຈານນັ້ນອາຈານນີ້ ແນະນຳໃຫ້ແດ່ຊີ້ນະ. ຄືແອດແນະນຳໃຫ້ໄດ້ ແຕ່ວ່າຄືຢາກແນະນຳໃຫ້ອາຈານທີ່ວ່າໜ້າເຊື່ອຖືອີ່ຫຼີເນາະ. ແລະນີ້ກໍຄືເລື່ອງລາວຂອງແອດເອງທີ່ວ່າເລົ່າຫຍໍ້ໆ ແລະດຽວແອດຈະມາເລົ່າເລື່ອງລາວແບບ ลี้ລັບມ່ວນໆໃຫ້ທຸກຄົນຟັງເນາະ. ແລ້ວເຈີກັນໃໝ່ຄລິບໜ້າ.